try. If you try, try. ພີ່ນ້ອງ ຊິເຮັດສູດ ສົ້ມໝູສູດປະເທດລາວເດີພີ່ນ້ອງເດີ ບ້ານນອກບ້ານນາຫັ້ນນະ ແຂວງສະຫວັນນະເຂດເພິ່ນເຮັດນະ ເພິ່ນບໍ່ມີຊິງ ເພິ່ນບໍ່ມີຊັງ ເພິ່ນມີຖ້ວຍ ເພິ່ນພອງເອົາ ເຮັດມາແຕ່ພໍ່ແຕ່ແມ່ພຸ້ນແຫຼະນີ້ ຖ້ວຍນ້ອຍໆນີ້ ຖ້ວຍຢູ່ບ້ານຂ້ອຍມັນມີຖ້ວຍຫີນເນາະ ນີ້ໜຶ່ງຖ້ວຍ ສອງຖ້ວຍ ບາດນີ້ມັນເຫຼືອໜ້ອຍໜຶ່ງ ອັນນີ້ ເຕັມບໍ່ຮອດຖ້ວຍ ວັດທະນະທຳລາວແທ້ໆ ເພິ່ນເຮັດຈັ່ງຊີ້ ເພິ່ນພອງຈັ່ງຊີ້ໂລດ ເພິ່ນ ໂອ້ຍ ເຮັດພຽງຫຼາຍ ນີ້ແຫຼະ ເຮົາກະເອົາເກືອນັ້ນ ເກືອໃສ່ກົ້ນຂີ້ໂຕນີ້ ມັນມີສອງຖ້ວຍ ເຮົາກະຕ້ອງໄດ້ໃສ່ສອງກົ້ນ ຄັນເກືອແປ້ງນົວນະ ເອົາແຕ່ເຮົາຊິໃສ່ ເອົາໃສ່ກົ້ນເພິ່ນນີ້ແຫຼະນີ້ ກົ້ນເພິ່ນນີ້ຫ່ອນ ມັນພຽງຈືດນີ້ ພຽງຈືດຈັ່ງຊີ້ ບໍ່ໃຫ້ເພິ່ນສວດ ຊີ້ນເຮົາ ເຮົາກໍເນັ້ນລົງໄປນີ້ ນີ້ ນີ້ເດ້ ສອງບໍ່ ພໍ ອັນນີ້ເກືອແປ້ງນົວຂຶ້ນກັບເຮົາບາດນີ້ ເຈົ້າຊິຢາກແຊບນົວ ເຈົ້າກໍໃສ່ຫຼາຍ ຢາກໃສ່ໜ້ອຍກໍໃສ່ ເກືອນີ້ ສອງ ນີ້ມາໜັງບາດນີ້ ນີ້ໜັງນີ້ ໜັງນີ້ຕາມປົກກະຕິເພິ່ນກໍໃສ່ ຄັນສອງຖ້ວຍທີ່ເພິ່ນກໍໃສ່ຖ້ວຍໜຶ່ງເນາະ ໜັງ ບາດນີ້ຂ້ອຍຫັ້ນຊິລື່ນຄູ່ ເພາະວ່າລູກຢາກກິນໜັງແຮງ ເດ້ ໃສ່ສອງຖ້ວຍພຸ້ນລະ ສອງຖ້ວຍປາຍ ເພາະຊີ້ນກໍສອງຖ້ວຍປາຍເນາະ ນີ້ຂ້ອຍຊິໃສ່ມັນສ່ຳກັນ ໜັງກັບຊີ້ນສ່ຳກັນ ເພາະຄັນເຮັດໜັງໜ້ອຍ ລູກບໍ່ຢາກຢາກປານໃດ ເຂົາບໍ່ຢາກ ເພາະເຂົາປີ້ງກິນນະພີ່ນ້ອງ ນີ້ສອງຮູດາກ ອັນນີ້ ແປ້ງນົວໃສ່ໂລດ ພວກເຈົ້າຢາກໃສ່ນ້ຳຕານນ້ຳຕີນ ໃສ່ຕາມພວກເຈົ້າຢາກໃສ່ ແລ້ວກໍຄັ້ນ ຄັ້ນ ຄັ້ນໃຫ້ໜັງກັບຊີ້ນເຂົ້າກັນພຸ້ນລະພີ່ນ້ອງເອີຍ ແລ້ວກໍເຂົ້າໜຽວເຮົານີ້ແຊ່ໄວ້ ອຸ້ຍ ໄປເອົານ້ຳໃສ່ ເອົາລ້າງນ້ຳນີ້ແຊ່ໄວ້ ມັນ ອັນນັ້ນ ເຂົ້າເຢັນ ເຂົ້າໜຽວ ເຂົ້າຂອງເຈົ້າຂ້ອຍກິນ ແລ້ວພວກເຈົ້າຂ້ອຍກິນເຂົ້າໜຽວ ຈັ່ງຊັ້ນ ແລ້ວກໍປະໄວ້ກ່ອນ ຄັ້ນຊີ້ນກ່ອນ ຈັ່ງເອົາເຂົ້າໃສ່ ພີ່ນ້ອງເອີຍ ຂ້ອຍຊິຄັ້ນກ່ອນເດີ ແລ້ວກໍກະທຽມ ກະທຽມຄັ້ນໄປຈັກໜ້ອຍກ່ອນ ຈັ່ງໃສ່ກະທຽມ ຄັນຢາກເກືອແປ້ງນົວ ນ້ຳຕານນ້ຳຕີນ ພວກເຈົ້າເອົາລົງໂລດເດີ ອັນຂ້ອຍນີ້ເກືອເອົາລົງແລ້ວ ແປ້ງນົວເອົາລົງໂລດ ຕາມໃຈພວກເຈົ້າມັກ ເຈົ້າຢາກນົວກໍໃສ່ນົວ ມັນບັນຫາແຕ່ເກືອ ຄັນເກືອນີ້ບໍ່ພໍ ແປວ່າມັນເນົ່າ ຄັນເຄັມຫຼາຍກໍບໍ່ເປັນ ເທົ່ານັ້ນພີ່ນ້ອງເອີຍ ຂ້ອຍຊິຄັ້ນໄປເລື້ອຍໆກ່ອນ ຂ້ອຍຄັ້ນໄລຍະໜຶ່ງ ຂ້ອຍຊິໃສ່ກະທຽມເດີພີ່ນ້ອງ ນີ້ ປະມານ 1 tablespoon ກະທຽມ ຄັນເຮັດຕົ້ມປາແຮງໃສ່ຫຼາຍເດີພີ່ນ້ອງ ເພາະມັນຄາວ ນີ້ເຂົ້ານີ້ຂ້ອຍກໍຊິໃສ່ປະມານ 1 tablespoon ຄືກັນ ເຂົ້າໜຽວໃນຕິບຂ້ອຍນະ ຄັ້ນ ບາດນີ້ພີ່ນ້ອງເອີຍ ຄັ້ນ ຄັ້ນໄປຈົນວ່າເພິ່ນນັ້ນ ເພາະວ່າໜັງກໍຂ້ອຍໃສ່ສ່ຳກັນກັບຊີ້ນ ມັນຊິແຊບສ່ຳໃດພີ່ນ້ອງເອີຍ ຖ້າເບິ່ງເດີວ່າຂ້ອຍກິນ ເຫັນບໍ່ ມັນແຂນອັນຕັ້ນ ເຂົາມັກເອົາອັນຫົວຜັກທຽມໃສ່ ເພາະຜັກທຽມມັນຄືກັນກັບອັນນັ້ນໄດ໋ ມັນໝາດໄດ໋ ມັນຢາກເຮັດໃຫ້ ເຫັນບໍ່ ເຂົາເຈົ້າຈັ່ງວ່າບໍ່ຢາກພ້າວໃສ່ ເຂົາເຈົ້າຢ້ານຊີ້ນມັນ ຢ້ານຊີ້ນມັນຕາຍນະ ດຽວນີ້ ຄັ້ນໄປຈົນໄດ້ເດີພີ່ນ້ອງ ຊິເຫັນຫໍ່ບັກໃຫຍ່ໆ ຊິກິນເດີພີ່ນ້ອງເດີ ມື້ນີ້ ບາດນີ້ ແຕ່ໜັງມັນກໍຫຼາຍ ໂອ້ ເຮັດໄວ້ຫຼາຍເດ້ນີ້ ຂ້ອຍເຮັດໜ້ອຍດຽວໜຶ່ງ ປະມານໄດ້ຢູ່ບໍ່ກິໂລໜຶ່ງ ຊີ້ນນີ້ກໍຊິບໍ່ຮອດກິໂລດອກ ກໍໝົດລວມທັງນີ້ແລ້ວ ກໍຊິໄດ້ກິໂລໜຶ່ງບໍ່ ຫຼືວ່າແນວໃດ ຄັ້ນແລ້ວເດີພີ່ນ້ອງ ພໍດີຊີ້ນສ່ຳໜັງ ໜັງສ່ຳຊີ້ນ ບາດນີ້ ກໍຊິເຮັດຫໍ່ໜຶ່ງໃຫຍ່ໆ ຫໍ່ໜຶ່ງກໍຊິເຮັດນ້ອຍຄືເກົ່າ ເພາະຂ້ອຍຢ້ານອັນກິນບໍ່ໝົດ ອັນນີ້ຂ້ອຍຊິກິນ ກໍຊິເຮັດຫໍ່ປານພີ້ໄດ໋ ຕົວນີ້ຂ້ອຍກໍບໍ່ເຮັດໃຫຍ່ ເພາະມັນໜັງຫຼາຍພີ່ນ້ອງເອີຍ ເຮັດນະ ບໍ່ໃຫຍ່ປານໃດດອກ ປະມານ ຂ້ອຍຊິລ້າງຕີນລ້າງມືກ່ອນ ຂ້ອຍຈັ່ງຊິມາປັ້ນມາໂປ້ໃຫ້ເພິ່ນເດີບາດນີ້ ພີ່ນ້ອງມາສະຕາດເຮັດບາດນີ້ ຊິເຮັດສົ້ມໝູນະ ຫໍ່ໃຫຍ່ ເຮັດສົ້ມໝູອັນຫໍ່ໃຫຍ່ກິນ ແຊບໆ ເຮັດຫໍ່ໃຫຍ່ ບໍ່ໃຫຍ່ປານໃດດອກ ຫາກໃຫຍ່ ແຕ່ກໍຊິເຮັດຫໍ່ນ້ອຍຢູ່ ແຕ່ເກົ່າຂ້ອຍເຮັດຫໍ່ນ້ອຍເນາະ ໂຕນີ້ຊິເຮັດຫໍ່ໃຫຍ່ ເຮັດສົ້ມໝູ ສົ້ມໝູໃຈແອນ ສົ້ມໝູ ສົ້ມໝູອັນລາວເດີພີ່ນ້ອງເດີ ຄົນລາວນີ້ມັນເຮັດເອງຈັ່ງຊີ້ແຫຼະ ຢູ່ເມືອງລາວກໍເຮັດກິນເອງ ຕົ້ມປາກໍເຮັດກິນເອງ ຢູ່ເມືອງລາວ ເຮັດກໍຈະພອງອັນຈັ່ງຊີ້ແຫຼະ ບໍ່ມີຕາສັ່ງຕາຊິງ ຖ້ວຍພອງເອົາ ເກືອໃສ່ ເຮັດມາແຕ່ປູ້ແຕ່ປູ້ ພໍ່ແມ່ພາເຮັດ ອັນນີ້ນັ້ນບໍ່ມີຊື່ໆ ຢູ່ບ້ານນະໃບຕອງ ໂອເຄ ສ່ຳນີ້ ນີ້ ນີ້ ໃສ່ໜັງຫຼາຍມື້ນີ້ ໜັງສ່ຳຊີ້ນ ຊີ້ນສ່ຳໜັງ ໜັງສ່ຳຊີ້ນ ຊີ້ນສ່ຳໜັງ ໜັງສ່ຳຊີ້ນ ໂອ້ ຈັກໄປເລີກຢູ່ໃສ ເຕີກເປີກຂຶ້ນມາເນາະ ໂຕພີ່ ມັນເປັນຫໍ່ຊີ້ ຫໍ່ສ່ຳຊີ້ນ ປັ້ນໃຫ້ມັນແໜ້ນໂລດ ພີ່ນ້ອງເອີຍ ພຸ້ນ ນີ້ບີບເຂົ້າໄປ ບີບເຂົ້າໄປ ໃຫ້ເພິ່ນໃຫຍ່ສ່ຳຫົວເບບີນ້ອຍເກີດໃໝ່ ສ່ຳເບບີນ້ອຍເກີດໃໝ່ຫົວ ຊິເອົາສົ້ມໝູ ສົ້ມໝູ ອັນ ສາວຕາຂາມນີ້ນະ ນີ້ ນີ້ຕາຂາມ ແຂວງປາກເຊບັ້ງໄຟ ແຕ່ຄາວຕະກີ້ ແຂວງສະຫວັນນະເຂດ ນີ້ ຂ້ອຍໄດ້ຍິນເຂົາເຈົ້າເວົ້າວ່າ ຄົນນັ້ນທາງສະຫວັນນະເຂດນີ້ປາກມ່ວນເດ້ພີ່ນ້ອງ ເຫັນບໍ່ ຂ້ອຍນີ້ເວົ້າມ່ວນຢູ່ບໍ່ ນີ້ ມັດເຂົ້າໄປບາດນີ້ ມັດ ມັດ ນີ້ ມັດໃຫ້ມັນແໜ້ນ ນີ້ອາກາດຄືບ້ານຂ້ອຍນີ້ມັນໜາວເນາະ ຂ້ອຍກາລັນຕີໃຫ້ 4 ມື້ 4 ມື້ນີ້ແປວ່າໄດ້ກິນແນ່ນອນ ພີ່ນ້ອງເອີຍ ບໍ່ຢາກກິນເດ້ ບໍ່ຢາກກິນເດ້ກໍໄດ້ກິນລະ ຄົນລາວຂ້ອຍເວົ້າ ບໍ່ຢາກກິນເດ້ກໍໄດ້ກິນແລ້ວວ່າ ນີ້ກໍຢາງກະຕິ້ວຮັດ ຫຼືວ່າຢູ່ບ້ານເຮົາບໍ່ມີຢາງກະຕິ້ວ ບໍ່ມີດອກຢາງກະຕິ້ວນີ້ ອຶດ ໄດ້ມາກໍເອົາມັດຜົມ ບໍ່ເຄີຍມີຢາງກະຕິ້ວ ມີແຕ່ຕອກ ບ້ານຂ້ອຍນີ້ ມາຢູ່ນີ້ມັນບໍ່ມີຕອກ ບາດນີ້ຢູ່ປະເທດນີ້ບໍ່ອຶດຢາງກະຕິ້ວ ໄປຊື້ເອົາ ນີ້ເດ້ ຮັດຫິງເພິ່ນໄວ້ບາດນີ້ ຮັດເພິ່ນດີໆ ເພາະເຮົາຕ້ອງການຢາກໃຫ້ເພິ່ນແໜ້ນ ພີ່ນ້ອງເອີຍ ບໍ່ແມ່ນຕ້ອງການຫຍັງດອກ ອັນເຮົາໄຂມາກິນກະຊິຈີກກິນຄືເກົ່າຫັ້ນລະ ຢູ່ບ້ານຂ້ອຍກໍໃບຕອງຫໍ່ ຫໍ່ແລ້ວກໍຕອກ ພໍ່ຂ້ອຍອັນນັ້ນໃຫ້ຕອກກໍໄດ້ນີ້ ມັນຂາດ ກ່ຽວໃໝ່ກໍໄດ້ພີ່ນ້ອງ ກ່ຽວຮັດໃໝ່ ແມ່ນີ້ ໂອ້ຍ ຫໍ່ສົ້ມພີ່ນ້ອງເອີຍ ສົ້ມວ່າຊິຫໍ່ໂຕຫໍ່ນ້ອຍ ສົ້ມໝູ ໃສ່ໜັງຫຼາຍ ເພາະເດັກນ້ອຍຢູ່ປະເທດນີ້ເຂົາມັກກິນໜັງ ໜັງເຮັດແລ້ວເຂົາກໍປີ້ງກິນ ມັນກໍມີໜັງເນາະ ມັນກໍແດກໜັງມັນເຂົ້າໄປໃນສົ້ນມັນນີ້ ມັນແດກໜັງມັນເຂົ້າໄປ ມັນຈຶ່ງເຂົ້າໄປກັບຊີ້ນ ເພາະຄັນມາຢູ່ໄກກັນ ບໍ່ເຂົ້າກັນນະ ມັນຊິບໍ່ເຂົ້າເນື້ອເຂົ້າໜັງ ພີ່ນ້ອງເອີຍ. ຄົນລາວແຕ່ກ່ອນເຮັດກິນຊີ້ ພີ່ນ້ອງເອີຍ ຢູ່ບ້ານຢູ່ເມືອງກໍໄດ້ ກໍບໍ່ໄດ້ມີອັນປັ້ນອັນພຽງໃດ ພ້າສະໂງມພໍ ເອົາໄປຖາງໄຮ່ຖາງນາ ລະມາລະກໍມີຄຽງກັບຜັກ ຊີ້ນໝູກໍໄດ້ ຊີ້ນພຽງກໍເຮັດ ປາປີກໍໄດ້ ເຮັດໄວ້ກິນ ເອົາໄມ້ເນາະຕອກ ຊັ້ນນະ ພີ່ນ້ອງເອີຍ ບ້ານແຕ່ຂ້ອຍທຸກຍາກ ນີ້ເດ້ ຂ້ອຍທຸກຍາກ ແຕ່ຂ້ອຍກໍເຮັດກິນສ່ຳແຕ່ຂ້ອຍເຮັດໄດ້ ບໍ່ໄດ້ເຫັນເມືອງເຫັນນາໄດ໋ ມັນໄກ ນັ້ນແຫຼະ ເຈ້ຍອັນຜ້ານີ້ ພວກເຈົ້າຢ່າງນັ້ນ ພວກເຈົ້າກໍຊ້ອນຫຼາຍອັນ ເພາະວ່າຢາກໃຫ້ມັນແໜ້ນ ຄັນວ່າມີຜ້າຢາງໂຕແຂງໆກໍໂອເຄຢູ່ ຄັນວ່າໂຕອ່ອນໆຄືຂອງຂ້ອຍນີ້ຊ້ອນມັນຫຼາຍ ເພາະວ່າເຮົາຢາກໃຫ້ໝູນີ້ມັນແຂງ ຊີ້ນໝູນີ້ ສົ້ມປາສົ້ມປີຄືກັນນະ ຄັນເຮົາຢາກເຮັດ ຫຼືວ່າເອົາເຈ້ຍເຫຼືອມ ເຈ້ຍເຫຼືອມມາຮັດອີກ. ຂ້ອຍບໍ່ເຮັດຫຼາຍດອກ ມື້ນີ້ຂ້ອຍເຮັດໜ້ອຍໜຶ່ງ ເພາະຂ້ອຍເຮັດແລ້ວ ຊຸມນັ້ນລູກຂ້ອຍເພາະວ່າໜັງໜ້ອຍ ເພາະວ່າກິນໜັງຫຼາຍ ຂ້ອຍກໍເລີຍຈົນວ່າເຫຼືອໜັງມື້ນີ້ ຂ້ອຍຈະເອົາໄວ້ໃສ່ໝູຍໍ ຍັງເຫຼືອຢູ່ປະມານເຄິ່ງຖ້ວຍນ້ອຍ ເພາະຂ້ອຍຊິເຮັດໝູຍໍ ໝູຍໍໄວ້ກິນກັບອັນນັ້ນນີ້ເດ້ພີ່ນ້ອງ ນີ້ເດ້ ນີ້ ຂ້ອຍຊິຮັດເພິ່ນບາດນີ້. ຕົວກ້ອນໃຫຍ່ກ້ອນນ້ອຍ ຖ້າເບິ່ງກັນເດີ ສີ່ໂຄເດເດີພີ່ນ້ອງ ໂຄເດ ດຽວມາກິນ ຂ້ອຍວ່າ ເພາະອາກາດບ້ານຂ້ອຍນີ້ມັນໜາວ ຂ້ອຍວ່າ 4 ມື້. ພຸ້ນລະ ຄືຊິແມ່ນວັນພຸດ. ບັດນີ້ຂ້ອຍຊິມາກິນວັນພຸດ ກໍຂ້ອຍອອກໃຫ້ພວກເຈົ້າເບິ່ງ ກະຢ້ານບໍ່ທັນວັນພຸດນັ້ນ ເພາະວ່າເພື່ອຊິເອົາວິດີໂອຕັດຕໍ່ເນາະ ຕັດເຂົ້າຕັດອອກ ທີກໍພຸ້ນລະ ເນັກພຸດພຸ້ນເດີ ຊິເຫັນຫັ້ນນະ. ນີ້ບໍ່ໄດ້ເວົ້າຫາຜູ້ໃດຈັກດີ້ ມື້ນີ້ນະເວົ້າຫາປ້າກໍບໍ່ໄດ້ເວົ້າ ເວົ້າຫາອີກາຊີກໍບໍ່ໄດ້ເວົ້າ ເວົ້າຫາໃຜບໍ່ເວົ້າ ເມົາເຫັດເອີຍ ຜູ້ເມົາເຫັດກໍຊິໃຫ້ມຶງນອນບໍ່? ມຶງເບິ່ງອັນສົ້ມໝູອີເລົານີ້ ສົ້ມໝູໄທຕະຂາມເດີ ລູກຫຼານໄດ້ສົ້ມໝູຕະຂາມນີ້ນະ. ສົ້ມໝູໄທຕະຂາມ ເມືອງລາວ ແຂວງສະຫວັນນະເຂດນີ້ເດ້. ຫໍ່ໂຕນີ້ນະໃຫຍ່ພີ່ນ້ອງເອີຍ ໃຈແອ່ນອີ່ພໍ່ອີ່ແມ່ມັນ. ປຸ້ຍ ຈະມາແຂງໄວແທ້ອັນນີ້ນະ ຍັງບໍ່ຮອດຮອດຊົ່ວໂມງ ມາຫາເຫັດຢູ່ນີ້ ພວກແຂງປ້ອນໃສ່ຫົວຄົນກໍຈົນວ່າຊິຫົວແຕກພຸ້ນເດ້. ໂຕນ້ອຍອັນນີ້ ເດ້ ໄດ້ສີ່ອັນ ໂຕນ້ອຍ ໂຕໃຫຍ່ອັນໜຶ່ງ ເພາະວ່າຂ້ອຍໄປເຮັດຫຼາຍ. ເອົາ ດີແອ່ນເດີພີ່ນ້ອງ ຖ້າເບິ່ງພຸ້ນລະເດີ. ໂອເຄ ບາຍບາຍ.